ໂດຍ ນີ້ກຸ້ງ. ເອົາກຸ້ງແບບນີ້ບໍ່ ວ່າເຈົ້ານີ້ນະ? ໂດຍ ກໍກິນແຕ່ກຸ້ງແບບນີ້ແຫຼະ. ເຄີຍກິນແຕ່ກຸ້ງແບບນີ້ ກຸ້ງໂຕໃຫຍ່ນະບໍ່ເຄີຍກິນ? ບໍ່ເຄີຍກິນ. ອັນເຮືອນກອງມີນີ້ບໍ່ໄດ້ມີຫ້ອງນ້ຳບໍ່ນີ້ນະ? ບໍ່ມີ. ບໍ່ແທ້? ບໍ່ແທ້ ບໍ່ມີ ບໍ່ມີຫ້ອງນ້ຳ. ເວລາປວດທ້ອງປວດຖ່າຍຍາມມື້ຄືນເຮັດໄດ້ເຮີ້ຍ ປຸກໃຜນີ້ນະ? ໄປປ່າ. ໄປປ່າ. ໂດຍ. ກໍປຸກຫຼານໄປນຳເດ້ເນາະ ຢ້ານຜີເດ້ເນາະເນາະ. ປຸກຫຼານ. ປຸກຫຼານ ເຍືອງໂຄມໃຫ້ແດ່ວ່າຕິ. ຄັນວ່າຫຼານໄປນອນນຳພໍ່ເຂົາຢູ່ໂຮງງານ ກໍໄປຜູ້ດຽວ. ໄປຜູ້ດຽວ. ໂດຍ. ບໍ່ໄດ້ປຸກແມ່ບໍ່? ຕັ້ງແຕ່ເປັນສາວມານີ້ ບໍ່ໄດ້ເຄີຍມີຜູ້ໃດມາຈີບບໍ່ນະ? ບໍ່ເຄີຍ. ບໍ່ເຄີຍເລີຍ? ໂດຍ. ເວົ້າອີ່ຫຼີ? ເວົ້າອີ່ຫຼີ. ປ້າ ພໍດີວ່າມີຜູ້ໃຫຍ່ທ່ານໜຶ່ງເພິ່ນແຊັດມາຖາມລຸງຫັ້ນນະວ່າ ຄັນວ່າບໍ່ມີແຟນອີ່ຫຼີ ບໍ່ມີຜູ້ບ່າວອີ່ຫຼີ ຈອງໄດ້ບໍ່ ເພິ່ນວ່າ. ເຮືອນກະຫຼັງບັກໃຫຍ່ເລີຍ ນອນ ກະບໍ່ມີຄົນໄປດູແລ ວ່າຊັ້ນວ່າ. ວ່າຕິດຕໍ່ໃຫ້ແດ່ນາ ເພິ່ນວ່າ. ລຸງກໍ ໂອ້ຍ ດຽວນີ້ມັນເວົ້າບໍ່ໄດ້ເດ້ວ່າ ອ້າຍເອີຍວ່າ ມັນຢູ່ນຳຄົນສອງຄົນເດ້ວ່າ ເນາະນາງເນາະ ຕົວວ່າບໍ່ຊັ້ນນະ. ໂດຍ. ໜ້າບໍ່ທັນໄດ້ເຫັນ ບໍ່ທັນໄດ້ ບໍ່ທັນໄດ້ເຫັນກັນເນາະ. ເນາະ ມັນຕ້ອງເຫັນກັນກ່ອນເນາະ. ໂດຍ. ຄັນເຫັນກັນກ່ອນນະ ໂອເຄ ເຮົາຮັບໄດ້ ເພິ່ນຮັບໄດ້ ນິໄສໃຈຄໍກັນແບບໃດກະໄດ້ເນາະຫຼະເນາະ. ບໍ່ຕິບໍ່ເຄີຍໂຕ ສົມມຸດວ່າຜູ້ບ່າວເຖົ້າສ່ຳໃດສ່ຳໜຶ່ງ ຕິບໍ່? ຈັກແລ້ວ. ຕັດພາບມາບັດນີ້ພີ່ນ້ອງເອີຍ ຜູ້ສາວມາລ້າງຫອຍ ລ້າງແລ້ວກໍຕ້ອງແຊ່ໄວ້ແມ່ນບໍ່ນາງ? ໂອ້ ໂດຍ ໂດຍ. ໂອ້ ໄປສ້ອນມັນເອົາໃນຕົມບໍ່ນາງນີ້ນະ? ເນາະ ໄປຕົ້ມ ເອົາໄປຂົ້ວ. ເອົາອັນວ່າໃສ່ໄມ້ໃຫ້ແດ່. ໂອ້ ເອົາ ອັນແມ່ນ້ອງໃຈດີ ອັນເອົານ້ຳນີ້ບໍ່ກິນນະ? ໂອ້ ບໍ່ໄດ້ກອງໄດ້ຫຍັງໄດ້ບໍ່? ກິນເລີຍເນາະ. ໂອ້ ໂດຍ ໂດຍ. ນີ້ກຸ້ງ. ເອົາກຸ້ງແບບນີ້ບໍ່ ວ່າເຈົ້ານີ້ນະ? ໂດຍ ກໍກິນແຕ່ກຸ້ງແບບນີ້ແຫຼະ. ເຄີຍກິນແຕ່ກຸ້ງແບບນີ້ ກຸ້ງໂຕໃຫຍ່ນະບໍ່ເຄີຍກິນ? ບໍ່ເຄີຍກິນ. ເອົາ ຖ້າມັນມີ ສົມມຸດວ່າລຸງແລ່ນລົງເຊໂປນຊິເຫັນວ່າ ໂອ້ ແມ່ນຫຍັງນະ ປາ? ປາ. ອໍ ປາດຸກ. ໂອ້ຍ ລະມັນຕຳມືເອົາໄດ້ເຮີ້ຍ. ໂດຍ ເອົາ ສະບາຍດີອີກເທື່ອໜຶ່ງເດີນາງເດີ. ສະບາຍດີ. ໂດຍ ເອົາ ມື້ກີ້ນີ້ເຫັນວ່າມັນເບິດ ກໍເລີຍເອົາມາໃຫ້ໃໝ່. ຂອບໃຈ. ໂດຍ ບັດນີ້ນີ້ ຢ່າໃຫ້ຫຼານເຫັນນະ ຫຼານເຫັນນະ ບໍ່ໄດ້ທັນເຂົາອີກເດ້ຫັ້ນນະ. ອັນນັ້ນເນຍ ອັນນັ້ນນະ ອັນນ້ອງຈາ. ໂດຍ ເອົາ ສະບາຍດີເດີແມ່ນ້ອງໃຈດີເດີ. ໂດຍ ບໍ່ຄ່ອຍປາກຄ່ອຍເວົ້າເນາະ ເຈົ້າເນາະ. ຄືໄດ້ຜົວນຳເຂົາບໍ່? ຮະ? ບໍ່ຮູ້ຄວາມລາວ. ບໍ່ຮູ້ຄວາມລາວ. ເອົາ ໂຕຄືຮູ້ຊັ້ນນະໂຕ? ຈັກແລ້ວ. ຮະ? ຮູ້ເອງ. ຮູ້ເອງ. ລາວຄົນບໍ່ປາກຊື່ໆນະ. ລາວບໍ່ປາກຊື່ນະ ນີ້ນະເນາະ. ພໍ້ຜູ້ບ່າວກັບຜູ້ບ່າວຄຸບໃນທາງນະ ເຂົາດຶງເຂົ້າປ່າຊີ້ນະ ນີ້ຈັ່ງໄດ້ນະ ໄດ້ຜົວກໍໄດ້ ບໍ່ຊັ້ນບໍ່ໄດ້. ໂຕກໍໃຊ້ສູດເອື້ອຍໂຕໂດນເດີນາງເດີ. ໂດຍ. ໄປພໍ້ຜົວນຳທາງກໍດຶງຂ້ອຍເຂົ້າປ່ານະ ຂ້ອຍຈະໄດ້ຜົວວ່າຊີ້. ໂອ້ ຫຍອກໄດ້ເນາະ ຫຍອກໄດ້ຢູ່ລະວະເອື້ອຍເນາະ. ໂອ້ ແຊບແມ່ນລະ. ຫອຍຈູບພີ່ນ້ອງເອີຍ ນີ້ຄືຫອຍຈູບເນາະພີ່ນ້ອງເນາະ. ແນວໃດກະມາພົບມາພໍ້ກັນ EP ທີ 2 ພີ່ນ້ອງເນາະ. ກາບສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ມາເບິ່ງໜ້ານ້ອງອັນວ່າ ນ້ອງມີເພິ່ນມາລ້າງຫອຍ ກຸ້ງນ້ອຍໆນີ້ແຫຼະເຄີຍກິນຢູ່ເພິ່ນວ່າ ຄັນກຸ້ງໃຫຍ່ບໍ່ເຄີຍກິນ. ຄັນວ່າມີໂອກາດດຽວຊິຊື້ມາຝາກເດີ ເວົ້າຈາກໃຈເດີນີ້ນະ. ໂດຍ. ໃຫ້ລອງ ເຄີຍກິນບໍ່ນາງ ຕັ້ງແຕ່ເກີດມາ? ບໍ່ເຄີຍກິນ. ບໍ່ເຄີຍກິນຈັກເທື່ອເລີຍນະ? ໂດຍ. ເວົ້າແທ້ເລີຍ. ເວົ້າແທ້. ເຂົາຈະຕົວະເຮົາໃດ. ບໍ່ໄດ້ຕົວະ. ຄັນຕົວະ ບໍ່ໃຫ້ຕົວໄດ້ຜົວໃດ ເຮົາຊິບອກຕົວຫາ. ໂດຍ. ບໍ່ເຄີຍກິນແທ້. ບໍ່ເຄີຍກິນອີ່ຫຼີເນາະ. ໂດຍ. ພີ່ນ້ອງເອີຍເນາະ ຄົນເຮົາບໍ່ເຄີຍກິນນີ້ມັນກໍຢາກເດ້ພີ່ນ້ອງເນາະ. ໂດຍ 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 ໂດຍ. ໂອ້ຍ ເບົາລີເພິ່ນໂທມາພີ່ນ້ອງເອີຍ ເບົາລີສາຍປ່າເຮົາໂທມາຫຼິ້ນນຳ. ອໍ ລ້າງນີ້ເຮົາຕ້ອງຂະຫຍຳ ຂະຫຍຳຄາອັນນີ້ເດ້ບໍ່ນາງ? ໂດຍ. ໂອ້ ຄັນມັນບໍ່ອອກ ຈ້ອງຂີ້ດິນນີ້. ໂດຍ ໂດຍ ມັນຂີ້ດິນຫຼາຍເນາະ. ຂີ້ດິນຫຼາຍ. ກໍບໍ່ຢ້ານບາດມືບໍ່ນາງນະ? ເຮັດແບບນີ້ ບໍ່ບາດເນາະ. ບໍ່ບາດບໍ່? ຢ່າເລີຍເຮີ້ຍ ມັນຕຳມືໄດ້ເລືອດຈັ່ງໃດຫະ ບໍ່ນາງ? ທາງລຸງສັງເກດເບິ່ງມາ ອັນເຮືອນກອງມີນີ້ ບໍ່ໄດ້ມີຫ້ອງນ້ຳບໍ່ນີ້ນະ? ບໍ່ມີ. ບໍ່ແທ້? ບໍ່ແທ້ ບໍ່ມີ ບໍ່ມີຫ້ອງນ້ຳ. ເວລາປວດທ້ອງປວດຖ່າຍຍາມມື້ຄືນເຮັດຈັ່ງໃດເຮີ້ຍ? ປຸກໃຜນີ້ນະ? ໄປປ່າ. ໄປປ່າ. ໂດຍ. ຕ້ອງປຸກຫຼານໄປນຳເດ້ເນາະ ຢ້ານຜີເດ້ເນາະເຮີ້ຍເນາະ. ປຸກຫຼານ. ປຸກຫຼານ ເຍືອງໂຄມໃຫ້ແດ່ວ່າຕິ. ຄັນວ່າຫຼານໄປນອນນຳພໍ່ເຂົາຢູ່ໂຮງງານ ກໍໄປຜູ້ດຽວ. ໄປຜູ້ດຽວ. ໂດຍ. ບໍ່ໄດ້ປຸກແມ່ບໍ່? ປຸກແມ່ໃຫ້ລາວ. ປຸກເດ້. ຮະ? ໄປຖ່າຍກໍປຸກແມ່. ອໍ ບໍ່ໄດ້ຢ້ານແລ້ວ ເຄີຍແລ້ວເຫັນ. ເຮົາເຄີຍແລ້ວເນາະ. ໂດຍ. ເວົ້າງ່າຍວ່າເຮົາເຄີຍອັນນີ້ແຫຼະ ກໍເລີຍອັນວ່ານີ້. ໂອ້ ເວົ້າງ່າຍວ່າເຮົາເຄີຍເຮັດເຄີຍອັນນີ້ແຫຼະ ກໍບໍ່ຢ້ານເນາະ. ແມ່ນ. ໂດຍ ໂດຍ. ເຄີຍເຮັດກິນແນວໃດແດ່? ຕົ້ມ ອ່ອມບໍ່ນາງ? ອ່ອມ ເຄີຍອ່ອມບໍ່? ບໍ່ເຄີຍ. ອ່ອມຫອຍນີ້ນະ? ບໍ່ເຄີຍ. ໂອ້ຍ ອ່ອມໃສ່ໃບຜັກນາງເລີດ ໂອ້ ແຊບກະລໍເດ້. ຕັດກົ້ນມັນແລ້ວກະອ່ອມ ອ່ອມໃສ່ບອນນະແມ່ນາງ. ອ່ອມໃສ່ບອນເຄີຍຢູ່. ອ່ອມແຕ່ບອນນະເຄີຍບໍ່? ບອນໃສ່ຂີ້ເຫຼັກເຄີຍຢູ່. ອ່ອມໃສ່ຂີ້ເຫຼັກ ຫອຍນີ້ບໍ່? ໂດຍ. ອ່ອມ ວິທີອ່ອມນະ ເຮັດແບບໃດລະ? ແບບວ່າອ່ອມແບບບ້ານເຈົ້ານີ້ ອ່ອມແບບໃດ? ແບບອ່ອມໝົດໜ່ວຍບໍ່? ຕັດກົ້ນມັນອອກ. ໂອ້ ແບບນັ້ນບໍ່ແຊບເດ້ເນາະ. ມື້ໜ້າເດີ ລຸງຊິບອກເດີ. ໂດຍ. ໂຕຕົ້ມ ໂຕຕົ້ມຮຽບຮ້ອຍແລ້ວ ໂຕມາຈິ້ມ ຈິ້ມເອົາແຕ່ໂຕມັນເລີຍ. ໂດຍ. ຈິ້ມເອົາແຕ່ໂຕມັນໄປອ່ອມໃສ່ຂີ້ເຫຼັກ ອ່ອມໃສ່ບອນແຊບ. ບໍ່ເຄີຍເຮັດແນວນັ້ນ. ໂອ້ ຄັນເຮັດແບບນີ້ ມັນບໍ່ແມ່ນຫຍັງພີ່ນ້ອງເອີຍ ມັນຢາກຫຍາ ມັນຢາກແຍະແດ່. ໂດຍ. ຄັນເຮົາໃສ່ເບິດໜ່ວຍມັນນະນາງ ຄັນວ່າເຮົາຕົ້ມແລ້ວ ເຮົາແກະເອົາແຕ່ໂຕມັນນະ ແລ້ວໄປຕົ້ມ ໄປອ່ອມບອນ ແລ້ວເຮົາກໍເທລົງໄປ ແລ້ວກໍເອົາຂຶ້ນມາເລີຍ. ໂດຍ. ໂອ້ຍ ແຊບ ກິນງ່າຍພ້ອມແບບນັ້ນນະ. ກິນງ່າຍແນວນັ້ນ. ໂດຍ ແລ້ວກໍມັນບໍ່ມີຫຍັງວ່າພີ່ນ້ອງເອີຍ ເພິ່ນວ່າຝາປິດອັນນີ້ມັນກໍບໍ່ມີເດ້ນາງ ອັນນີ້ຝາປິດນີ້ນະ ແມ່ນບໍ່ລະ? ເຮົາຕົ້ມເຮົາອອກເດ້ ຄັນວ່າແກງໝົດເລີຍ ມັນຕ້ອງມີຝາປິດອີກໄດ້ບາດນີ້. ມີຝາປິດແບບນີ້. ໂດຍ ເວລາຫຍ້ຳກໍຖືກຝາປິດອີກກໍພໍແຮງອີກລະ. ເຈົ້າກໍປ່ອຍໃຫ້ແມ່ໄປຜູ້ດຽວເນາະ ມື້ນີ້ເນາະ ອັນວ່າໃຫ້ເນາະ. ໄປສອນຫອຍເດ້. ອໍ ໄປສອນຫອຍ ແບ່ງໜ້າທີ່. ມື້ເຊົ້ານີ້ກໍຊັກເຄື່ອງ. ມື້ເຊົ້າຊັກເຄື່ອງ. ໂດຍ. ໂອ້ ໂດຍ ໂດຍ ໂດຍ. ໄດ້ຍິນບໍ່ສຽງເພິ່ນເວົ້າຢູ່ວ່າ ເຫັນຢູ່ ອັນສາວກອງມີເພິ່ນຊັກເຄື່ອງ ແຕ່ວ່າບໍ່ໄດ້ຖ່າຍນ້ອງເພິ່ນວ່າຊັ້ນວ່າ. ເພິ່ນ ຕອນແລກລາວຄິດວ່າເຈົ້າເວົ້າລາວບໍ່ໄດ້. ໂອ້ໂທ້ ຂ້ອຍວ່າຢ່າປະໝາດເດີ ເດີວ່າ. ອໍ ຊັ້ນເວົ້າລາວເປັນເດີວ່າ. ເວົ້າໄດ້ຢູ່ ເວົ້າບໍ່ຫຼາຍນັ້ນແຫຼະ. ຮະ? ເວົ້າບໍ່ຄ່ອຍເປັນປານໃດ ເວົ້າບໍ່ຄ່ອຍເກັ່ງ ເວົ້າບໍ່ຄ່ອຍເປັນປານໃດ. ໂອ້ ໂດຍ ໂດຍ ກະ ແຕ່ກໍພໍໄດ້ຢູ່ເນາະນ້ອງເນາະ. ໂດຍ. ຄັນຕອບໄດ້ທຸກຄຳຊີ້ນະ ວ່າເວົ້າບໍ່ເກັ່ງນະ ເປັນໄປບໍ່ໄດ້ແຫຼະ ມັນແທບຈະທຸກຄຳແລ້ວ. ອັນນີ້ຄືເຮົາລ້າງໃຫ້ມັນອອກເບິດເລີຍແມ່ນບໍ່ນາງ? ຕ້ອງໄປແຊ່ອີກ ມື້ອື່ນ. ເພິ່ນວ່າກໍໄດ້ ເພິ່ນວ່າຫຍັງກໍລູກ? ໃຫ້ຕໍ່ນ້ຳ. ໃຫ້ຕໍ່ນ້ຳ. ໂດຍ. ອໍ ຕໍ່ນ້ຳໄປພຸ້ນ. ອໍ ເພິ່ນຊິລ້າງຖ້ວຍລ້າງບ່ວງມາຈັກຫານ້ອງ ອັນວ່າລ້ຽງພີ່ນ້ອງເອີຍ. ເພິ່ນ ນີ້ ມີຫຼາຍຄົນນີ້ ມີຫຍັງກິນກໍແຊບເດ້ເນາະເຮີ້ຍເນາະ ຫຼາຍຄົນເນາະ. ກິນຫຼາຍຄົນແຊບ. ເວົ້າງ່າຍວ່າມັນ ເພິ່ນຄຸຍໂຕຄຸຍພີ່ນ້ອງເອີຍ ຄາວດຽວ. ຄັນແກງຫອຍຊີ້ ຄັນເຮັດອັນວ່າ ຄືລຸງເວົ້ານີ້ ແຮ່ງຊິເບິດໄວແຫຼະ ເພາະວ່າມັນກິນງ່າຍເດ້. ເຮົາຕົ້ມແລ້ວເຮົາມາຈິ້ມ ພາກັນນັ່ງຈິ້ມ ຈິ້ມໃສ່ຖ້ວຍໄວ້ ແລ້ວກະຈັ່ງມາແກງຊີ້ນະນາງ ໂຕລອງເບິ່ງເດີ. ໂດຍ. ເອົາ ບໍ່ເຊື່ອ ໂຕລອງເຮັດເບິ່ງໂລດ ຄັນບໍ່ເຊື່ອລຸງ ແຊບ. ມັນກິນງ່າຍ ບໍ່ແມ່ນຫຍັງດອກ ແລ້ວກະໜຶ່ງມາມັນບໍ່ເຍະ ມັນບໍ່ມີດິນ ບໍ່ມີຫຍັງຊີ້ນະພີ່ນ້ອງເອີຍ ມັນກະຊິງ່າຍກວ່ານີ້. ເອົາ ໄດ້ແລ້ວລະມັ້ງບໍ່? ເວົ້າອີ່ຫຼີບໍ່ນາງ? ເວົ້າອີ່ຫຼີ. FC ເພິ່ນຖາມນະ ກະຕັ້ງແຕ່ເປັນສາວມານີ້ ບໍ່ໄດ້ເຄີຍມີຜູ້ໃດມາຈີບບໍ່ນະ? ບໍ່ເຄີຍ. ບໍ່ເຄີຍເລີຍ? ໂດຍ. ເວົ້າອີ່ຫຼີ? ເວົ້າອີ່ຫຼີ. ປ້າ ພໍດີວ່າມີຜູ້ໃຫຍ່ທ່ານໜຶ່ງເພິ່ນແຊັດມາຖາມລຸງຫັ້ນນະວ່າ ຄັນວ່າບໍ່ມີແຟນອີ່ຫຼີ ບໍ່ມີຜູ້ບ່າວອີ່ຫຼີ ຈອງໄດ້ບໍ່ ເພິ່ນວ່າ. ເຮືອນກະຫຼັງບັກໃຫຍ່ເລີຍ ນອນ ກະບໍ່ມີຄົນໄປດູແລ ວ່າຊັ້ນວ່າ. ເພິ່ນວ່າ ຕິດຕໍ່ໃຫ້ແດ່ນາ ເພິ່ນວ່າ. ລຸງກໍ ໂອ້ຍ ດຽວນີ້ມັນເວົ້າບໍ່ໄດ້ເດ້ວ່າ ອ້າຍເອີຍວ່າ ມັນຢູ່ນຳຄົນສອງຄົນໄດ້ຫວາເນາະນາງເນາະ ຕົວວ່າບໍ່ຊັ້ນນະ. ໂດຍ. ໜ້າບໍ່ທັນໄດ້ເຫັນ ບໍ່ທັນໄດ້ ບໍ່ທັນໄດ້ເຫັນກັນເນາະ. ເນາະ ມັນຕ້ອງເຫັນກັນກ່ອນເນາະ. ໂດຍ. ຄັນເຫັນກັນກ່ອນນະ ໂອເຄ ເຮົາຮັບໄດ້ ເພິ່ນຮັບໄດ້ ນິໄສໃຈຄໍກັນແບບໃດກະໄດ້ເນາະຫຼະເນາະ. ບໍ່ຕິບໍ່ເຮີ້ຍໂຕ ສົມມຸດວ່າຜູ້ບ່າວເຖົ້າຊ່ຳໃດຊ່ຳໜຶ່ງ ຕິບໍ່? ຈັກແລ້ວ. ກໍຕ້ອງເບິ່ງໜ້າຕາກ່ອນເນາະ ເອົາຕາມຄວາມຮູ້ສຶກຕົວເອງເດ້. ມັນຕ້ອງຕາມຄວາມຮູ້ສຶກຕົວເອງເດ້ນ້ອງເອີຍ. ສົມມຸດວ່າເຖົ້າແຕ່ເຮົາມັກກະບໍ່ເປັນຫຍັງ ຄັນເຖົ້າແຕ່ເຮົາບໍ່ມັກກະ ໂອ້ ໃຜຊິເອົາ. ແຕ່ວ່າຢ່າວ່າແຕ່ເຖົ້າເຖາະ ຜູ້ບ່າວຄືກັນເນາະນາງເນາະ ແຕ່ວ່າບໍ່ ຄືກັນ ຜູ້ບ່າວກໍເປັນຜູ້ບ່າວ ຜູ້ບ່າວກໍຄືກັນ. ໂດຍ ຜູ້ບ່າວສ່ຳນ້ອຍກໍຄືກັນເດ້ພີ່ນ້ອງເອີຍ. ເຫັນແລ້ວບໍ່ມັກ ກໍຊິເຫັນວ່າເປັນຜູ້ບ່າວ ກໍເຮົາຊິເອົາໂລດກໍບໍ່ແມ່ນໄດ໋ ຕ້ອງເບິ່ງນິໄສໃຈຄໍກັນກ່ອນໄດ໋ ໂຕນີ້ກໍໄດ້. ວຽກແຕ່ລະມື້ຫຼັກໆເລີຍຫຼະ ເຈົ້າເຮັດຫຍັງນະ? ວຽກນະ? ໂດຍ. ຈະເຮັດແຕ່ສວນນັ້ນແລ້ວ. ເຮັດແຕ່ສວນ? ໂດຍ. ເຮັດສວນເຮັດໄຮ່. ໂດຍ. ປີນີ້ຈັກຊິໄດ້ໄຮ່ນຳເຂົາຈັກບໍ່. ເຂົາຄືວ່າຈັ່ງຊັ້ນ? ວ່າຈັ່ງຊັ້ນແຫຼະ ເຮັດບໍ່ໄຫວແລ້ວຜູ້ດຽວນີ້ນະ. ໂອ້ ແມ່ເພິ່ນກໍເຖົ້າແລ້ວ ເພິ່ນເຮັດບໍ່ໄດ້. ໂດຍ ແຖມຍັງເປັນນິ້ວໝາກຄະລັງ ແລ້ວກໍ ແມ່ລາວເຈັບຫຼັງ. ໂດຍ. ລາວເປັນນິ້ວໝາກຄະລັງ. ໂດຍ. ອໍ ນິ້ວໝາກຄະລັງກັບນິ້ວທົງບີ. ໂອ້ ຖ້າແມ່ອັນໃດ ວ່າງ່າຍໄປເຮັດໜັກບໍ່ໄດ້ເນາະນາງເນາະ. ເຮັດໜັກບໍ່ໄດ້. ເລືອກເອົາກ່ອນເດີ ເຮັດຕົວໃດມັນເນົ່າ. ເພິ່ນເຮັດໜັກບໍ່ໄດ້ ແລ້ວເຮົາກໍຕ້ອງອັນວ່າໂຈະກ່ອນຕິ. ໂຈະກ່ອນແລ້ວ. ສົມມຸດວ່າມີເງິນນີ້ຈ້າງຄົນຖາງ ເພິ່ນຄິດມື້ເທົ່າໃດນາງ ແບບວ່າຈ້າງຖາງໄຮ່ນີ້? ປົກກະຕິແຕ່ກ່ອນຫັ້ນເຂົາຈ້າງມື້ລະແສນ. ໂອ້ ແຕ່ວ່າປັດຈຸບັນນີ້ເຮົາບໍ່ຮູ້ແມ່ນບໍ່ນາງ? ແມ່ນ ສ່ວນຫຼາຍເຂົາຢາກໄດ້ 150,000 120,000 ປະມານນັ້ນແຫຼະ. ໂດຍ ໂດຍ ເວົ້າງ່າຍເພິ່ນຢາກໄດ້ປະມານ 120,000 ກະສົມມຸດວ່າມີລ້ານໜຶ່ງນີ້ກະໄດ້ຈັກຄົນວະ ຄິດວ່າ ມື້ໜຶ່ງໄດ້ຫຼາຍເຕີບບໍ່ນາງ ຄັນຈ້າງ 10 ຄົນນີ້? ໄດ້ຫຼາຍເຕີບ ຄັນວ່າອັນນັ້ນວ່າເຮົາອົກຫຼາຍຫັ້ນ. ເອົາມາຫຍັງ? ອໍ ອັນປ່າໄມ້ນະເນາະ. ອີງຕາມປ່າໄມ້ຫັ້ນແຫຼະ. ຄັນມັນຮົກກະມັນມີເຄືອມີກໍໜໍ່ໄມ້ໄລ່ຫຍັງຊີ້ກະ ຖາງຍາກກະໄດ້ໜ້ອຍ. ໄດ້ໜ້ອຍເນາະຫຼະເນາະ. ແມ່ນ. ແຕ່ເຈົ້າໄປຖາງກັບເຖົ້າແມ່ຕະກີ້ນະ ມື້ໜຶ່ງໄດ້ຫຼາຍຢູ່ບໍ່? ໄດ້ເທື່ອລະໜ້ອຍລະ ສອງຄົນເນາະ. ອໍ ແລ້ວບັດນີ້ນະ ຄັນວ່າ 10 ຄົນ ໂອ້ ໄດ້ຫຼາຍຢູ່. ໂດຍ ໂດຍ ບັດນີ້ອັນວ່າໄປຖາງແຕ່ລະປີນີ້ຖາງຈັກມື້ລະ? ໂອ້ ຄັນວ່າສອງຄົນສາມຄົນກໍເປັນເດືອນພຸ້ນແຫຼະຈຶ່ງແລ້ວ. ເປັນເດືອນເລີຍ? ໂດຍ. ຄັນວ່າຜູ້ກະຖາງໜ້ອຍກະ 10 ມື້ 20 ມື້ກະແລ້ວ. ອໍ ໜ້າແຫຼປີ້ໆເດ້ເນາະ ເນາະ. ໜ້າແຫຼແລ້ວ ອອກແດດອອກຝົນ. ໜ້າແຫຼປີ້ໆເດ້ພີ່ນ້ອງເອີຍ. ຍາມເສຍຫຍ້າອີກ ເດືອນ 6 ເດືອນ 7 ເດືອນ 8 ຍາມຝົນຕົກ ຝົນຕົກກໍໄປເສຍຫຍ້າແລ້ວ. ຄັນບໍ່ເສຍກະບໍ່ໄດ້ ບໍ່ໄດ້ຮູດສ່ຳເຂົານະ. ໂອ້ ຄັນສົມມຸດວ່າຝົນຕົກລິນນີ້ເຮົາກໍໄປເສຍ. ໄປ. ຄັນບໍ່ເສຍນີ້ຄືມັນເຂົ້າບໍ່ທັນຫຍ້າແລ້ວ ມັນບໍ່ໄດ້ຮູດ. ເຂົ້າບໍ່ທັນຫຍ້າ ບໍ່ໄດ້ຮູດ. ໂອ້ ປີໜຶ່ງເສຍຈັກເທື່ອນາງ ສະເພາະອັນ ສາມເທື່ອ. ເສຍຫຍ້າໄຮ່ນີ້ນະ? ສາມເທື່ອຫັ້ນຍັງຮົກ ຜູ້ທີສີ່ຫັ້ນໄດ້ຮູດເລີຍ. ປາດໂທ້ ເຮັດເທື່ອດຽວບໍ່ໄດ້ແລ້ວ ຄືນາເດ້ພີ່ນ້ອງເອີຍ ນາດຳເຮົານີ້ ຢູ່ບ້ານເຮົາບັດ ຄືເຮັດແລ້ວ ສະບາຍເນາະ. ສະບາຍນາງ ສະບາຍ. ໂດຍ ສະບາຍອີ່ຫຼີ ດຳແລ້ວກໍແລ້ວ. ດຳແລ້ວກໍແລ້ວ ຄືເຮົາລໍແຕ່ໄປອຸດນ້ຳ ຄັນນາຫ້ວຍຫຍັງຊື່ນັ້ນລະ ແບບວ່າອຸດໄວ້ແບບຢ່າໃຫ້ນ້ຳຂັງນ້ຳຫຍັງຊີ້ນະ ໄປປ່ອຍນ້ຳມາ. ໂດຍ ມັນສະບາຍໃນນັ້ນ. ສະບາຍ. ໂດຍ ແຕ່ທາງນີ້ນະເພິ່ນບໍ່ມີນາເດ້ພີ່ນ້ອງເອີຍ ວ່າໄງ ເອົາ ສົມມຸດວ່າຜູ້ບ່າວ ຄັນສົມມຸດວ່າຜູ້ບ່າວນະ ສົມມຸດໂຕມີແຟນນີ້ ໂຕຢູ່ເມືອຢູ່ບ້ານຜົວບໍ່ ຫຼືວ່າຢູ່ບ້ານໂຕ? ຄັນວ່າຖາມແທ້ກໍຢາກຢູ່ນີ້ແຫຼະ. ຢາກຢູ່ນີ້ ຢາກຢູ່ນຳພໍ່ນຳແມ່ເບິ່ງລາວ. ເອົາ ສົມມຸດວ່າຜູ້ບ່າວມີນາຫຼາຍ ແລະຜູ້ບ່າວນີ້ຢາກເອົາເມືອຢູ່ເຮືອນ ເມືອເຮັດນາແບບຊ່ອຍເຂົາເຈົ້າຊີ້ນະ. ຄັນວ່າຖາມໃຈຈິງຫັ້ນນະ. ໂດຍ. ສົມມຸດຢາກຢູ່ກໍຢູ່ນຳພໍ່ນຳແມ່ນີ້ແລ້ວ. ເວົ້າງ່າຍວ່າຄືເຮົາບໍ່ຢາກໄປເນາະ. ໂດຍ. ຢາກຢູ່ນຳເພິ່ນ. ຢາກຢູ່ນຳເພິ່ນ ດູແລເພິ່ນ. ໂດຍ ເພິ່ນກໍບໍ່ມີໃຜເບິ່ງແຍງ ເຖົ້າລະ. ໂດຍ ໂດຍ ເອົາແບບຖາມຈາກຄວາມຮູ້ສຶກໄດ້ ແບບນີ້ ອັນນີ້ດີໄດ້. ໂດຍ. ແບບກອງມີນີ້ ຖ້າເປັນໄປໄດ້ນີ້ ລະຫວ່າງຜູ້ບ່າວລາວເທິງກັບຜູ້ບ່າວລາວລຸ່ມນີ້ ໂຕມັກຜູ້ບ່າວທາງໃດ? ອັນນີ້ກໍເວົ້າບໍ່ໄດ້. ເອົາຄວາມຮູ້ສຶກນະ ແບບວ່າຄວາມຮູ້ສຶກແບບວ່າຄັນເປັນໄປໄດ້ນະ ແບບເປັນໄປໄດ້ນະ. ເລາະເທິງເລາະລຸ່ມກໍໄດ້ ໄດ້ເບິດເນາະ. ວ່າແຕ່ເຮົາເຫັນ ກິນຕາມມັກຫັ້ນແຫຼະເນາະ ກິນຕາມມັກເນາະ. ໂດຍ ວ່າງ່າຍກໍຄື ສ່ວນຫຼາຍນີ້ຜູ້ບ່າວລາວເທິງນີ້ຊິໄດ້ເອົາເມຍເມືອເຮືອນເດ້ເຮີ້ຍ ສ່ວນຫຼາຍນະ ເຂົາເມືອເຮືອນແລ້ວ ເນາະ. ສ່ວນຫຼາຍ ລຸງໄປຖ່າຍຄລິບນ້ອງຄົນໜຶ່ງຢູ່ບ້ານຫຍັງວະພີ່ນ້ອງເອີຍ ຢູ່ນີ້ແຫຼະ ແຖວໆ ເຂົ້າໄປທາງບ້ານສະກີເດ້ນາງ ບ້ານຫຍັງນາງ? ບ້ານ ເຂົ້າໄປບ້ານສະກີນີ້ບໍ? ບ້ານສະກີເທິງນີ້ ລ້ຽວເຂົ້າໄປເດ້ ຢູ່ທາງເຊນະ ບ້ານຫຍັງລະ? ບ້ານຊ້າງບໍ? ບ້ານຊ້າງ. ໂຕເຊື່ອບໍ່ວ່າລາວໄປໄຮ່ກັບຜົວລາວນະ ຜົວລາວຍ່າງແຕ່ໂຕ ເມຍແບກພື້ນບັກໃຫຍ່ໜຶ່ງ. ເຮົາບອກວ່າ ເອົ້າ ເປັນຫຍັງຄືບໍ່ແບກຊ່ອຍເມຍ? ໂອ້ ລາວວ່າແຕ່ງມາເຮືອນແລ້ວ ລາວວ່າໃຫ້ເມຍ ຄຳວ່າແຕ່ງມາເຮືອນແລ້ວກໍໃຫ້ເມຍເຮັດຜູ້ດຽວ ເນາະ. ລຸງກໍເລີຍວ່າ ປໍ ໄປ ຄົນລາວລຸ່ມບໍ່ມີເລີຍອ້າຍເອີຍ ແບບນີ້ນະ ວ່າບໍ່ມີ ວ່າມີແຕ່ແບບແບກ ແຕ່ບໍ່ໄດ້ແມ່ນວ່າທຳມະດານ້ອງ ທ້ອງປຸ້ງພ້ອມໃດ ທ້ອງບັກໃຫຍ່ໜຶ່ງແບກພື້ນ ຜົວຍ່າງແຕ່ໂຕ. ມັນກະເປັນນຳຄົນຄືກັນ ເຫັນແບບຄືອ້າຍຄົນນີ້ ພື້ນລາວກໍເອົາໝົດ. ໂດຍ ໂດຍ ລ້ຽງລູກ ເວົ້າງ່າຍຄືເມຍລ້ຽງລູກເນາະນາງເນາະ. ໂດຍ ເວົ້າງ່າຍມັນຄວາມຮັບຜິດຊອບນະ ມັນແຕກຕ່າງກັນ ແມ່ນ ພີ່ນ້ອງເອີຍ. ບາງຄົນວ່າ ເພິ່ນວ່າເອົາພື້ນແກະໃສ່ລົດ ຄັນບໍ່ມີລົດນະ. ໂດຍ ໂດຍ ມັນກໍເປັນນຳຄົນຄືກັນ. ໂດຍ ແບກພື້ນ ໂອ້ຍ ລຸງກໍເລີຍວ່າ ວ້າ ແຕ່ງລູກສາວເຂົາເຈົ້າມາ ກໍໃຫ້ລູກສາວເຂົາເຈົ້າເຮັດປານນີ້ວ່າ ມັນເກີນໄປ ແມ່ນບໍ່ນ້ອງຫຼ້າເນາະ. ແມ່ນ ເອົາທ້ອງປຸ້ງເຮີ້ຍ ທ້ອງປຸ້ງແບກພື້ນພ້ອມໄດ໋ນາງ ຜົວຍ່າງແຕ່ໂຕເດ້ ຜົວຍ່າງກ່ອນ. ໂອ້ຍ ພີ່ນ້ອງເອີຍ ຄຳວ່າແຕ່ງກໍໃຫ້ເມຍເຮັດຜູ້ດຽວ ມັນກໍບໍ່ໄດ້ເນາະ. ເອົາ ເຂົາເຈົ້າວ່າເມືອເຮືອນຍ່ານີ້ຊິລຳບາກກວ່າຢູ່ເຮືອນຕົວເອງແນ່ນອນລະເນາະ. ຄືກັນຫັ້ນແລ້ວ ບໍ່ຄືໄດ໋ນ້ອງເອີຍ ຢູ່ນຳເພິ່ນ ຢູ່ນຳປູ່ນຳຍ່າ ບໍ່ໄດ້ຄືຢູ່ເຮືອນຕົວເອງໃດ໋ ຢູ່ພໍ່ນຳແມ່ເຮົາກໍໄດ້ໄຄແດ່. ຄັນວ່າບໍ່ເຮັດເຂົາ ມັນກໍບໍ່ໄດ້ແລ້ວ ຢູ່ໃສກໍບໍ່ໄດ້ ແຕ່ຄັນຢູ່ນຳເຂົາຫັ້ນ ຄັນບໍ່ເຮັດກໍເຂົາຈົ່ມເຂົາເວົ້າຫັ້ນແຫຼະ. ໂດຍ ຢູ່ໃສຄືກັນເນາະ. ໂດຍ ຄັນວ່າຢູ່ເຮືອນເຮົາກໍລອງເບິ່ງຕິຕິ ຢູ່ເຮືອນເຮົາເອງກໍ ຄັນບໍ່ເຮັດກໍບໍ່ໄດ້ເອງ ຄິດແນວນັ້ນຊະ. ມີແຕ່ວ່າເຮົາສ້າງເອງເຮົາ. ແມ່ນ ຄັນວ່າບໍ່ສ້າງກໍບໍ່ມີ. ຄັນວ່າຢູ່ນຳເຂົາກໍຄືກັນ ຄັນວ່າບໍ່ເຮັດກໍເຂົາຈົ່ມເຂົາເວົ້າຫັ້ນແຫຼະ ເຂົາຈົ່ມເຂົາເວົ້າຍ້ອນຢາກໃຫ້ເຮົາມີຫັ້ນແຫຼະເນາະ. ບໍ່ມີດອກໃຜຊິຈົ່ມໄປຊື່ເນາະ. ໂດຍ ຄັນວ່າແຕ່ລະມື້ນອນ 7-8 ໂມງເຊົ້າຍັງບໍ່ຕື່ນນີ້ກໍຄືເວົ້າແຫຼະເນາະ. ໂດຍ ສ່ວນຫຼາຍກໍມີຕື່ນຈັກໂມງນະ? 6 ໂມງ. 6 ໂມງ. ໂດຍ 6 ໂມງນີ້ນ້ຳໝອກຍັງບໍ່ທັນໄດ້ຈາງຢູ່ເລີຍເນາະ ແມ່ນບໍ່? ນ້ຳໝອກຍັງເຕັມຢູ່ເລີຍ. ເຕັມສ່ຳນັ້ນແຫຼະ. ປະມານນີ້. ຢູ່ເຮືອນນີ້ຄົນຫຼາຍຊິໜຶ້ງເຂົ້າມື້ຈັກເທື່ອລະ? ມື້ລະສາມບໍ? ຕອນເຊົ້າເທື່ອໜຶ່ງ ຕອນແລງເທື່ອໜຶ່ງ. ເອົາ ມື້ລະສອງ. ອໍ ສອງເທື່ອ ແລ້ວແຕ່ວ່າມີອາຫານກິນ. ໂດຍ ສົມມຸດວ່າມີອາຫານກິນກະ ຄັນວ່າມື້ໃດບໍ່ມີອາຫານກະໜຶ້ງ ຄັນເຂົ້າຫຼາຍບໍ່ໄດ້ກິນກະໜຶ້ງແຕ່ຕອນເຊົ້າ. ໜຶ້ງແຕ່ຕອນເຊົ້າ. ຄືມື້ນີ້ເດ້ ມື້ນີ້ບໍ່ໄດ້ໜຶ້ງຕອນແລງ ໜຶ້ງຕອນເຊົ້ານີ້. ອໍ ມື້ນີ້ບໍ່ມີອາຫານກິນ. ໂດຍ ໂອ້ ໂດຍ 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 ບໍ່ໄດ້ຢາກໄດ້ບໍ່ຫ້ອງນ້ຳ? ຢາກໄດ້ຫັ້ນແຫຼະ ຂ້ອຍບໍ່ມີເນາະ. ເວົ້າງ່າຍວ່າຄັນມີຫ້ອງນ້ຳຫ້ອງໃນມັນກໍຊິສະບາຍ. ນ້ຳນີ້ເພິ່ນຕໍ່ໄປເລີຍພີ່ນ້ອງ ບໍ່ໄດ້ເຈາະນ້ຳເຈາະໃນເລີຍ ຕໍ່ແຕ່ນີ້ໄປເຂົ້າຫ້ອງນ້ຳເລີຍເນາະຫຼະເນາະ. ໂດຍ ແຕ່ວ່າມັນບໍ່ມີ. ຄັນມີນີ້ຊິເຮັດຢູ່ໃສນາງ? ເຮັດທາງໃດ? ຢູ່ທາງຫຼັງພຸ້ນບໍ່? ຢູ່ນີ້ກໍໄດ້. ອໍ ຢູ່ແນ່ເນາະ ໝ່ອງນັ້ນເນາະ ໝ່ອງ ເຂົາກໍໄດ້. ໝ່ອງ ບໍ່ ເຮັດຢູ່ປະມານກົກໝາກຂາມໝາກຫຍັງນີ້ກໍໄດ້ດອກເນາະ. ໂດຍ ມັນກໍຊິງ່າຍກວ່ານະພີ່ນ້ອງ ນ້ອງເພິ່ນມາເຂົ້າຫ້ອງນ້ຳຫ້ອງໃນ. ຢູ່ນີ້ຂຸດແລ້ວເດ້ ເຂົາວ່າຢາກຊ່ວຍເຫຼືອຕອນນັ້ນນະ ບັດນີ້ເຂົາບໍ່ໄດ້ຊ່ວຍກະແລ້ວ ຈ້າງເຂົາຂຸດ 600,000 ພຸ້ນນັ້ນນີ້ນະ. ບັດນີ້ໃຊ້ພາໄປເບິ່ງໃນຄົວໄປ. ໂອ້ຍ ມັນຮົກມັນນະ. ຈ້າງເຂົາເຈົ້າຂຸດ. ໂດຍ ຈ້າງເຂົາເຈົ້າຂຸດນີ້ ຄືອົງການເພິ່ນວ່າເພິ່ນຊິມາຊ່ວຍເຫຼືອ. ໂດຍ ບັດສຸດທ້າຍເຂົາບໍ່ໄດ້ຊ່ວຍ. ສຸດທ້າຍແລ້ວເຂົາບໍ່ໄດ້ຊ່ວຍແລ້ວ ເປັນຫຼຸມບໍ່ຊື່ດຽວນີ້ນະ. ເປັນຫຼຸມບໍ່. ບັດນີ້ຝົນຕົກ ມັນເຈື່ອນ ມັນເຈື່ອນ ມັນຖົມໝົດ. ໂອ້ຍ ພີ່ນ້ອງເອີຍ ບອກໃຫ້ຊາວບ້ານຂຸດອັນວ່າທໍ່ສ້ວມໄວ້ແລ້ວ ບັດບໍ່ມາຊ່ວຍເຫຼືອ ບໍ່ໄດ້ຊ້ຳ. ບໍ່ໄດ້ຊ້ຳ. ຝັນສະຫຼາຍ. ໂດຍ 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 ກໍເຄີຍອັນວ່າເຫັນຢູ່ພີ່ນ້ອງເນາະ ຢູ່ທາງເມືອງນອງ ເຂົາເຈົ້າໄປຊ່ວຍເຫຼືອນີ້ແຫຼະ ແຕ່ວ່າເຂົາເຈົ້າ ບາງບ່ອນກໍມີເຫັນ ບາງບ່ອນກໍບໍ່ມີ. ບາງບ່ອນກໍໄດ້ ບາງບ່ອນກໍບໍ່ໄດ້. ແມ່ນ. ໂອ້ ເວົ້າງ່າຍແລ້ວແຕ່ວ່ານາຍບ້ານເພິ່ນສະເໜີໄປເນາະຫຼະເນາະ. ໂດຍ ບິດໂຄງການແລ້ວກໍແລ້ວ. ບິດໂຄງການແລ້ວກໍແລ້ວ. ຈ້າງເຂົາຂຸດເທົ່າໃດແລ້ວເຈົ້ານະ? 600,000. 600,000. 2 ແມັດປາຍພຸ້ນນະ. ຖິ້ມເງິນຊື່ ໆ ຖິ້ມເງິນຊື່ໆ. ໂອ້ ເສຍດາຍຄຳວ່າເຕີມເງິນເດ້ເນາະ. ໃຫ້ນ້ອງເຕີມຄືຊິໄດ້ເປັນປີພຸ້ນໄປຈັກລຸງວ່າ. ວ່າຢາກໄດ້ຫ້ອງນ້ຳນຳເຂົາ ສຸດທ້າຍແລ້ວບໍ່ໄດ້ຊ້ຳ. ບໍ່ໄດ້ຊ້ຳ. ສຸດທ້າຍອັນວ່າບໍ່ມີຊ້ຳ. ເສຍເງິນລະລະອີກຄ່າຂຸດ. ແລ່ນເຂົ້າປ່າຄືເກົ່າ. ສົມມຸດວ່າອັນນີ້ນີ້ ບ່າວລານ ຄັນສົມມຸດວ່າເຮົາມີເງິນມີຫຍັງນີ້ ໄຟນີ້ເຮົາຕໍ່ລົງໄດ້ບໍ່? ໄດ້. ອໍ ໄຟເຮືອນເຈົ້າກໍບໍ່ໄດ້ມີເດ້ເນາະ? ບໍ່ມີ. ໂອ້ຍ ຜູ້ບ່າວທາງໃດບໍ່ສົງສານບໍ່ນີ້ນາ? ໄຟຟ້າກໍບໍ່ມີ ຫ້ອງນ້ຳ ກໍບໍ່ມີ ໄຟຟ້າກໍບໍ່ມີ ຢູ່ມືດເລີຍ ຢູ່ມືດເລີຍ. ໂດຍ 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 ເອົາ ມີແຕ່ວ່າສູ້ໆໄປຫັ້ນແຫຼະພີ່ນ້ອງເອີຍ. ໂອ້ຍ ໃຜໄດ້ໂທມາເດ້ບັດນີ້ເນາະ? ອໍ ບ່າວບຸນບ້ານປ່າພີ່ນ້ອງເອີຍ ບ່າວບຸນບ້ານປ່າພີ່ນ້ອງເອີຍ ເພິ່ນໂທມາຫາວ່າຢູ່ໃສວ່າຊັ້ນ. ໂອ້ຍ ຢູ່ກັບຜູ້ສາວຢູ່ ຜູ້ສາວກໍອໍກໍເດາະພີ່ນ້ອງເອີຍ. ປານນັ້ນ ສາວຂີ້ຮ້າຍ. ມີແຕ່ເວົ້າໃຫ້ຕົວເອງ. ໂດຍ ປະເອົາອັນມາ ເອົາເມືອກໍໄດ້ລະ ຖືເມືອເບິດສະວິງເລີຍລະວ່າ. ໂອ້ ສະວິງນີ້ແຫຼະ. ອັນນີ້ຊື້ເອົາບໍ່ນາງ ຫຼືວ່າຖ້າແມ່ລາວເຮັດ? ຕົວໃດ? ອັນສະວິງນີ້ ຊື້ເອົາ. ອໍ ໂດຍ 50 ຊື້ນຳເຂົາ 50 ພັນ. ໂດຍ. ຊື້ 50 ພັນກໍພໍຊື້ຢູ່ດອກ. ອັນວ່າ ອັນທາງລຸງອັນເຂົ້າໄປເບິ່ງອັນເຮືອນຄົວເຈົ້າ ກະຫຍັງມັນຄືເຫຼື້ອມແທ້ນາງ? ມັນໄປຖືກຫຍັງເນາະ? ປະຢູ່ຫັ້ນນະ ມັນຂວັນໄຟລະມັນເຫຼື້ອມ. ອໍ ຂວັນໄຟມັນຖືກມາຫຼາຍປີຊີ້ເນາະນ້ອງເນາະ. ໂດຍ. ເຫຼື້ອມງາມດີເດ້ພີ່ນ້ອງ ເຫຼື້ອມມາບໆດີເດ້. ງາມປານນັ້ນ ເນາະ. ງາມອີ່ຫຼີ ແບບວ່າ ຕອນແລກກັນວ່າລຸງຄິດວ່າເພິ່ນພາຍເລື່ອຍບໍ ຖູ ມັນຖູໄປຖູມາແລ້ວມັນເຫຼື້ອມບໍ ວ່າບໍ່ແມ່ນ. ບໍ່ແມ່ນ. ພໍ່ເຮັດເອງອັນນັ້ນນະ. ພໍ່ເຈົ້າເຮັດເອງເລີຍ? ໂດຍ. ໂອ້ ຖ້າພໍ່ລາວສານກະບຸງກະຫຍັງກະເປັນບໍ່ນາງ? ເປັນ. ໂອ້ ອັນນີ້ເດ້ຊະ? ອັນນີ້ລາວກໍເປັນ. ອໍ ອັນນີ້ຖ້າພໍ່ເຮັດຄືກັນນີ້ກະ? ໂດຍ ແຕ່ອັນນີ້ຊື້ນຳເຂົາ ລາວບໍ່ໄດ້ເຮັດ. ອໍ ອັນນີ້ຊື້ນຳເພິ່ນ. ໂດຍ. ອັນນີ້ເພິ່ນເອີ້ນວ່າຫຍັງນີ້ນະ? ກະດື. ກະດື. ໂດຍ. ກະຫຍັງນີ້ເອີ້ນກະຫຍັງຄືກັນບໍ່ ຫຼືວ່າ ກະຫຍັງຄືກັນ? ກະຫຍັງເນາະ. ຕົວນີ້ນີ້ອັນນ້ອຍກວ່ານີ້ກະດື. ອະດື. ອະດື. ໂດຍ. ອໍ ເຈົ້າ ເຈົ້າ ນີ້ເອີ້ນອະດືພີ່ນ້ອງເອີຍ. ຄັນວ່າກະຫຍັງກະຫຍັງຄືກັນ. ປີນີ້ລາວກໍຢາກສານກະຫຍັງຄືກັນ ແຕ່ລາວໄປຕັດໄມ້ບໍ່ໄດ້ນະ ໄມ້ໄຜ່. ເຖົ້າແລ້ວ. ເຖົ້າແລ້ວ. ເຈົ້າຄືບໍ່ອາສາໄປຕັດໃຫ້ລາວຊະ? ບໍ່ເປັນ. ຈັກຕົວໃດງາມ ຈັກຕົວໃດບໍ່ງາມ. ອໍ ໄມ້ນະເນາະ ໄມ້ທີ່ສານກະຫຍັງນີ້ ມັນກໍໜຶ່ງມາຂໍ້ປ້ອງມັນຍາວພີ່ນ້ອງເອີຍ ແລ້ວກໍ ໂດຍ ໄມ້ແກ່ເນາະນາງເນາະ. ໂດຍ. ຄັນເອົາໄມ້ອ່ອນກໍບໍ່ໄດ້ອີກ ມອດກິນອີກແຫຼະ. ມື້ນີ້ໜຶ້ງແຕ່ຕອນເຊົ້າເນາະ ເຂົ້າເນາະ. ໂດຍ. ໂອ້ ໂດຍ ໂດຍ. ເມື່ອກີ້ນີ້ເອົາຂະໜົມມາໃຫ້ອີ່ຫຼ້າເພິ່ນພີ່ນ້ອງເອີຍ ແປນມິນລິນ. ຜູ້ນ້ອຍໆຫັ້ນ ນ້ອງກັນວ່າໃຈດີຫັ້ນ ຄຸ້ມກວ່າໝູ່ເລີຍ. ແກະຍັດເອົາ ຍັດເອົາເພິ່ນຫັ້ນນະ ຄັກອີ່ຫຼີ. ໄປ ກໍເລີຍເອົາຕົວນີ້ມາໃຫ້ນ້ອງເພິ່ນ ແຕ່ວ່າມັນກໍຊິບໍ່ແຊບຄືໂຕເມື່ອກີ້ນີ້ແຫຼະ. ແຊບຄືກັນ. ແຊບຄືກັນບໍ່? ແຊບ. ອັນນີ້ກໍລູກຫຼານເຮັດນີ້ກໍເບິດໄດ້ເນາະ. ໂດຍ. ແລ້ວໄປເຮັດແນວໃດຕໍ່ບັດນີ້ນາງ ອັນນີ້ນະ? ເອົາໄປແຊ່ຢູ່ນ້ຳ. ອໍ ໝາຢູ່ເຮືອນນ້ອງເພິ່ນຮູ້ເດ້ພີ່ນ້ອງເອີຍ ຮູ້ອີ່ຫຼີ ສີ່ຫ້າໂຕ. ບໍ່ໄດ້ອັນເຫົ່າແຂກເຫົ່າຄົນໃດ. ແຊ່ໃສ່ໃສນະ? ສະບາຍດີສາວນ້ອຍ. ສະບາຍດີ. ເຈົ້າບໍ່ຕ້ອງດຽວເບິ່ງຂະໜົມລຸງດອກ. ອັນນີ້ຂອງນ້າສາວເຈົ້າ ອັນນີ້ນະ. ລຸງໃຫ້ນ້າສາວເຈົ້າໄປເມື່ອກີ້ນີ້ ບໍ່ທັນໄດ້ກິນຈັກກ້ອນຊ້ຳ. ຄັນຖືນີ້ຕ້ອງແກະກ່ອນເດ້ນີ້ ເບິ່ງນີ້. ຄັນຖືນີ້ແກະປັບເລີຍນີ້ ພີ່ນ້ອງເອີຍນີ້. ດຽວຜູ້ສາວຊິນ້ອຍໃຈອີກແລ້ວ. ແຊບຫຼາຍ. ໃຊ້ແບບໃດ ອັນວ່າອັນເຄີຍກິນນະນາງ? ໃຊ້ແບບໃດ? ເຮັດ ຢ່າບອກໄດ້ເອົາເຂົ້າປາກອະ ຢ່າບອກໄດ້ເອົາເຂົ້າປາກເດ້ນີ້. ແມ່ນແນ່ໆເລີຍ ເຫັນລ້າງຢູ່ນະ. ບໍ່ຢາກກິນ. ເອົາເກັບໄວ້ຈີ່. ອໍ ເກັບໄວ້ຈີ່. ບໍ່ ອັນວ່າ ລູກຫຼ້າ ເຄີຍກິນຢູ່ບໍ່ກຸ້ງໂຕໃຫຍ່ໆນະ ໃນຕະຫຼາດ? ບໍ່ເຄີຍຈັກເທື່ອເລີຍ. ບໍ່ເຄີຍ. ຢາກບໍ່? ຢາກເນາະ. ຄັນພໍ່ລຸງຊື້ມາໃຫ້ກິນບໍ່? ກິນ. ໂລໜຶ່ງນີ້ຢ້ານຄົນລະໂຕ ພີ່ນ້ອງ ຄິດວ່າຫຼາຍຄົນຊີ້ນະ. ໂດຍ ເອົາເນາະ ມີແຕ່ວ່າອັນນີ້ ຈັກຊິສະໃພ້ ອັນວ່ານ້ອງລ້ຽງຈັ່ງໃດດຽວນີ້ນະ? ໝູ່ຫຍັງ ໝູ່ມອບເງິນໃຫ້ໝູ່ສະໃພ້ເບິດແຫຼະ ຈັກຕົວເອງຊິມອບແບບໃດດຽວນີ້ນະ? ເອົາ ເຮັດ ບອກລຸງແດ່ ແບບວ່າເຈົ້າຊິໄດ້ຕື່ນເຕັ້ນ ແບບວ່າເຮັດແບບໃດ ລຸງເຮັດແບບໃດ ເຈົ້າຊິໄດ້ຕື່ນເຕັ້ນນະ. ຊ້ອນ. ຮະ? ລຸງຕ້ອງພາໄປຢູ່ນີ້. ປະມານເນາະ ປະມານເນາະ ປະມານເນາະ. ເຮັດແບບກິນເງິນນີ້ແລ້ວວ່າ ເຮີ້ຍ ເງິນໄປນີ້. ອັນນັ້ນກະອາຈານລາວກະເຮັດພໍແຮງແລ້ວມື້ວານນີ້ນະ. ຄັນລຸງເຮັດມັນກະຊ້ຳກັນອີກແລ້ວເນາະ ຊ່າງເວົ້າແທ້. ອາຍາເຮັດຫຍັງຊະນັ້ນ ບໍ່ນາຍ? ເອົາ ຢ່າລືມຖື ເອົາ ຫຼານເຈົ້າຊອມເບິ່ງນະ ຫຼານເຈົ້າຈອງນະ ເຮັດຫຍັງຍະນະ? ຫຸງເຂົ້າ ໃຊ່ ຫຸງເຂົ້າ ເຂົ້າສານ. ອັນວ່າອັນນີ້ນີ້ເຂົ້າໜຽວຫຼືເຂົ້າເຈົ້າ? ເຂົ້າເຈົ້າ. ເຂົ້າເຈົ້າເນາະ. ມື້ນີ້ບໍ່ໄດ້ໜຶ້ງເຂົ້າ ລາວກໍເລີຍຫຸງເຂົ້າເຈົ້າ. ຫຸງເຂົ້າເຈົ້ານີ້ກໍຕ້ອງແກງໜໍ່ໄມ້ແຫຼະ ແຕ່ເກົ່າມັນຍັງເຂົ້າກັນພີ່ນ້ອງເອີຍ. ເຮືອນຄົວນີ້ກໍ ຖາມດີກໍເງິນ ເຄີຍຊົນຢູ່ບໍ່ເຄີຍ? ເຄີຍ. ຕຳເລີຍເນາະ. ຈົນຊິນແລ້ວ ຊົນນີ້. ເຕ້ຍ ໂຕນີ້ກໍຄືກັນ ລ້ຽວໄປພຸ້ນແລ້ວ ລ້ຽວນີ້ກໍຕຳແນວນີ້. ມາຊິເນາະ ຈັ່ງວ່າມາຊິ ງຽບລ້ຽວມາຊິ ແມ່ ໃສ່ນີ້ເລີຍ. ແມ່ກໍສາມເທື່ອລະຕຳໂຕນີ້. ເພາະມັນຈັ່ງເຫຼືອ ມັນອັນຖືກຫົວອາຍະນີ້ເອງນີ້ນະ ຖືກຫົວແມ່ຕູ້ນີ້ ໂດນໄດ້ເລີຍ ມັນກໍນີ້ແຫຼະ. ໂອ້ ເຕ້ຍດີເນາະ ນ້ອງໆເນາະ ຄືມັນສູງກວ່ານີ້ແດ່. ເຮັດສູງບໍ່ໄດ້. ຮະ? ຄັນວ່າຍາມຝົນກໍເຮັດກິນບໍ່ໄດ້ເລີຍ ປຽກໝົດ. ຍາມຝົນນີ້ຄືນ້ຳໄຫຼມາປຽກເບິດເລີຍເນາະ. ແມ່ນ. ລາວກຳລັງຕົ້ມເຂົ້າ ອ້າຍເອີຍ. ຮົ່ວໝົດແລ້ວ. ຫຸງເຂົ້າເຈົ້າ. ໂອ້ ໂດຍ ສົມມຸດວ່າມີຄົນຢາກເຮັດຫ້ອງນ້ຳໃຫ້ນີ້ ກໍເຮັດຢູ່ແຖວນີ້ກໍໄດ້ເດ້ພີ່ນ້ອງນີ້ນະ ເນາະນາງເນາະ. ໄດ້ໝົດ ແຖວໃດກໍໄດ້. ເຮັດຢູ່ນີ້ພີ່ນ້ອງ ມັນທາງນັ້ນມັນຄ່ອຍລົງໄປເດ້. ນີ້ມາຕັ້ງໝ່ອງນີ້ ຕັ້ງຮົ່ມມະຂາມນີ້ ພໍດີໃຫ້ນ້ອງຕໍ່ນ້ຳມາໃສ່ນີ້ກະ ອັນນີ້ນະນີ້ ແກບອັນນີ້ນີ້ ຕຳເຂົ້າຢູ່ນີ້ບໍ່? ຕຳເຂົ້ານີ້. ເຈົ້າຕຳເປັນບໍ່? ເປັນ. ເປັນບໍ່? ເປັນ. ຕຳແລ້ວນະມື້ນີ້? ມື້ນີ້ບໍ່ໄດ້ຕຳ. ມື້ໃດຕຳ? ຈັກລະ ອີງຕາມ ຄັນວ່າມື້ໃດໝົດເຂົ້າເຈົ້າແລ້ວກໍຕຳ. ອໍ ອັນນີ້ຕຳເຂົ້າເຈົ້າບໍ່ອັນນີ້ນະ? ຕຳເຂົ້າເຈົ້າ ຕຳເຂົ້າໜຽວຊີ້ເນາະ. ເຂົາຕຳເຂົ້າເຈົ້າເຂົ້າໜຽວ. ຢູ່ເຮືອນ ຢູ່ເຮືອນກອງນັ້ນບໍ່ໄດ້ມີ ອັນວ່າບໍ່ໄດ້ມີງົວມີຄວາຍບໍ່ນະ? ບໍ່ມີ. ບໍ່ໄດ້ລ້ຽງຫຍັງ ແບ້ຫຍັງກໍບໍ່ໄດ້ລ້ຽງ? ບໍ່ໄດ້ລ້ຽງ. ໝູກໍບໍ່ໄດ້ລ້ຽງ. ໝາຍຄວາມວ່າບໍ່ໄດ້ລ້ຽງຫຍັງເລີຍ ມັນເປັນຫຍັງຄືບໍ່ລ້ຽງລະ? ບໍ່ລ້ຽງຊື່ໆ ບໍ່ມີເງິນລ້ຽງນີ້ນະ. ບໍ່ມີເງິນຊື້ມາລ້ຽງ? ໂດຍ. ບໍ່ແມ່ນວ່າບໍ່ລ້ຽງຊື່ໆ ບໍ່ມີເງິນຊື້ມາລ້ຽງນັ້ນນະ. ໂດຍ ໂອເຄ ຊັ້ນນະ ໄງ ຂອບໃຈຫຼາຍໆເດີ. ໃຈ. ໂດຍ ເອົາ ສະບາຍດີປ້າລຸງເດີ. ສະບາຍດີ. ໂດຍ ເອົາໄມ້ລົງມາເດີ. ໂອເຄ ໄປກ່ອນເດີ. ຍິ້ມເປີຍໆຢູ່ພີ່ນ້ອງເອີຍ ຈັກແມ່ນອາລົມດີຫຍັງ ໄປສອດຫອຍມາກໍຍິ້ມ. ໂອ້ ປານນັ້ນກໍຍັງວ່າບໍ່ມີຜູ້ບ່າວຢູ່ໄດ໋ພີ່ນ້ອງເນາະ. ປ່ອຍໃຫ້ລອດມາໄດ້ໄງ ຮອດ 20 ປາຍປີ ງາມປານນີ້. ແຕ່ເກົ່ານີ້ ໂອ້ຍ ຜູ້ສາວຢູ່ທາງນີ້ນະ ມັນບໍ່ຮອດ 15 ຊ້ຳ. ຮຽບຮ້ອຍແລ້ວພີ່ນ້ອງເນາະ ເອົາຜົວແລ້ວ. ນ້ອງເພິ່ນ 21 ປີວ່າຊັ້ນວ່າ. ເອົາເນາະພີ່ນ້ອງເນາະ ມີຜູ້ໃຫຍ່ທ່ານໜຶ່ງເພິ່ນວ່າ ໂອ້ຍ ຈອງເດີລຸງເດີ ວ່າຊັ້ນວ່າ ຈອງອີ່ຫຼີວ່າຊັ້ນວ່າ ຄັນບໍ່ມີແຟນ. ເອົາ ໂຕນີ້ກໍເວົ້າເລື່ອງສາຍໜິງສາຍແໜນ ເລື່ອງຄວາມຮັກຄວາມມັກນີ້ ຕ້ອງຖາມກັນສອງຄົນເດ້ພີ່ນ້ອງເອີຍເນາະ. ແນວໃດກໍໄດ້ ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ ອາຍຸໝັ້ນຂວັນຍືນ FC ສູ່ຄູ່ສູ່ຄົນເນາະພີ່ນ້ອງ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.